ເປັນຈັ່ງໃດດຽວນີ້ ຜູ້ບ່າວບໍ່ໄດ້ຂຶ້ນມາດິນນຳບໍ່? ບໍ່. ບໍ່ຮູ້ວ່າເປັນຍ້ອນຫຍັງເນາະ ບໍ່ແມ່ນນ້ຳມັນແພງບໍ່ເນາະ? ຢາກໄດ້ຢູ່ບໍ່ພັດລົມນ້ອງຕາ? ຢາກໄດ້. ຫາກບໍ່ມີຄົນຊື້ໃຫ້ເນາະ. ແມ່ນ. ບໍ່ມີຜູ້ຊື້ໃຫ້. ເວລານອນກາງຄືນນີ້ຮ້ອນໆ ນ້ອງວ່າພີ່ນ້ອງເອີຍ ເພາະວ່າບໍ່ມີພັດລົມ ຊ່ວງນີ້ກໍແມ່ນລະດູການອາກາດຮ້ອນ. ກາງຄືນກໍຮ້ອນແຮງຢູ່ບໍ່? ຮ້ອນແຮງຢູ່. ອາຫານຫຼັກໆຍາມນີ້ຊຸມນ້ອງກິນຫຍັງ? ໝີ່. ຕົ້ມໝີ່. ອາຫານຫຼັກໆທີ່ແບບຫາໄດ້ຈາກທຳມະຊາດຫັ້ນນະ ຢູ່ບ້ານນ້ອງນີ້ຫາແບບ ໜໍ່ໄມ້ບໍ່? ໜໍ່ໄມ້ ໜໍ່ໄມ້ຫຼືປາຫຼື ປາ. ອໍ ປາ. ເພາະວ່າບ້ານນ້ອງນີ້ໃກ້ເຊເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າຫັ້ນລະພີ່ນ້ອງ. ມື້ນີ້ບ່າວຜູ້ໄທຊິພາມາຫາສາວຊົນເຜົ່າຕາໂອ້ຍເນາະພີ່ນ້ອງເນາະ ນ້ອງສາວສຸລິຕາເນາະພີ່ນ້ອງເນາະ. ຕອນນີ້ບ່າວຜູ້ໄທກໍເດີນທາງມາຮອດໝູ່ບ້ານຂອງນ້ອງສາວສຸລິຕາແລ້ວພີ່ນ້ອງເອີຍ ໝູ່ບ້ານຕາຍົງເນາະພີ່ນ້ອງເນາະ. ດຽວບ່າວຜູ້ໄທຊິພາ FC ຂຶ້ນໄປຫານ້ອງຢູ່ເທິງເຮືອນນ້ອງເນາະພີ່ນ້ອງ. ແຕ່ແປກ ໝູ່ບ້ານນີ້ເຂົາເຈົ້າຈະຂູດຢາງໂບງພີ່ນ້ອງເອີຍ ນີ້ນະ. ອັນນີ້ແມ່ນເຂົາເຈົ້າເອົາໄວ້ເຮັດຟືນເນາະ ສ່ວນເປືອກມັນແມ່ນຕິດເປັນກິໂລຂາຍພີ່ນ້ອງ. ມີແຕ່ຢາງໂບງພີ່ນ້ອງເອີຍ ນີ້ ຫຼາຍໆ ພີ່ນ້ອງ. ອັນນີ້ເຂົາເຈົ້າເຮັດຟືນພີ່ນ້ອງເອີຍ. ດຽວບ່າວຜູ້ໄທຊິພາ FC ຂຶ້ນໄປຫານ້ອງສາວສຸລິຕາຢູ່ເທິງເຮືອນຂອງນ້ອງພີ່ນ້ອງເອີຍ. ອັນນີ້ກໍເປັນເຮືອນຂອງນ້ອງສາວສຸລິຕາພີ່ນ້ອງເອີຍ. ໂອ້ ທາງທີມງານກຳລັງຖ່າຍ ມີແຕ່ຢາງໂບງພີ່ນ້ອງ ໝູ່ບ້ານນີ້. ໂອ້ ຫຼາຍໆໆ. ໂອ້ ສຸລິຕາ ສະບາຍນ້ອງຕາ ສະບາຍດີ. ສະບາຍດີ. ໂອ້ ຢູ່ເຮືອນຄົນດຽວບັດນີ້ນະ? ແມ່ນ. ແມ່ໄປໃສນ້ອງ? ໄປຕັດຢາງໂບງ. ອໍ ໂຕ ຂຶ້ນມາຢູ່ເທິງເຮືອນຂອງນ້ອງສາວສຸລິຕາແລ້ວພີ່ນ້ອງເອີຍ. ສະບາຍດີນ້ອງຕາ. ສະບາຍດີ. ໂຕ ດົນແລ້ວບໍ່ໄດ້ມາເນາະນ້ອງຕາເນາະ ໄດ້ເດືອນໜຶ່ງແລ້ວບໍ່ຈັກ ບໍ່ໄດ້ມາຫານ້ອງ ແຕ່ຕອນມາແຈກເຄື່ອງກັບທີມງານພະອາຈານພຸ້ນເນາະ ບ່າວຜູ້ໄທເນາະ. ແມ່ນ. ນີ້ກໍຫາກະເລີ່ມມາຫານ້ອງ ເພາະວ່າເສັ້ນທາງມັນໄກແດ່ ຄືວ່າພີ່ນ້ອງເອີຍ ແລ້ວຕອນນີ້ແມ່ນລະດູການ ລະດູຮ້ອນເລີຍ ໂອ້ຍ ໄປຍາກມາຍາກ. ແມ່ນ້ອງໄປໃສນ້ອງ? ໄປຕັດຢາງໂບງ. ຕັດຢາງໂບງ. ນ້ອງບໍ່ໄດ້ໄປຕັດບໍ່ມື້ນີ້? ບໍ່. ເປັນໄດ້ພັກຜ່ອນບໍ່? ແມ່ນ. ມັນຮ້ອນ ອາກາດຮ້ອນ. ລາວໄປແຕ່ເຊົ້າຫັ້ນບໍ່? ຫາກະໄປ. ອໍ ມື້ນີ້ມາຢ້ຽມຢາມຖາມຂ່າວນ້ອງສາວສຸລິຕາພີ່ນ້ອງເອີຍ ເພາະວ່າມີ FC ບາງຄົນກະຢາກເຫັນຄລິບນ້ອງສາວສຸລິຕາເນາະ ເພາະວ່າດົນແລ້ວເດ້. ແມ່ນ. ຄືຮ້ອນແຕ່ເຮືອນນ້ອງນີ້ນ້ອງຕາ? ບໍ່ມີແອ. ມີແຕ່ແອ ມີແຕ່ແອທຳມະຊາດເນາະ. ພັດລົມໄດ້ມີບໍ່? ມີແຕ່ບໍ່ແຮງ. ເອີ ເພ ພັດລົມເພແລ້ວເນາະ ແຕ່ວ່າມັນເກົ່າແລ້ວ. ອາດຊິມີສຽງລົບກວນແດ່ພີ່ນ້ອງເອີຍ ເພາະວ່າເຮືອນນ້ອງສາວສຸລິຕາໃກ້ກັບທາງ ເສັ້ນທາງໃຫຍ່. ແມ່ນ. ນ້ອງນອນກາງຄືນເປີດພັດລົມຢູ່ບໍ່ນ້ອງຕາ? ບໍ່. ອ້າວ ຄືບໍ່ເປີດຊະ? ບໍ່ມີພັດລົມບໍ່ ຫຼືວ່າໃດ? ບໍ່ມີພັດລົມເນາະ. ອາກາດຮ້ອນພີ່ນ້ອງເອີຍ ກໍບໍ່ມີພັດລົມນີ້. ໂອ້ ເຮັດແນວໃດຊິນອນຫຼັບນ້ອງຕາ? ອາບນ້ຳກ່ອນນອນ. ອາບນ້ຳກ່ອນນອນເນາະ. ກະຢ້ານຍັງຮ້ອນຢູ່ເດ້ບ່າວໄທເນາະ. ແມ່ນ ເພາະວ່າລຶ້ງແລ້ວເນາະນ້ອງເນາະ ລຶ້ງ ບໍ່ເຄີຍໃຊ້. ຄັນມີພັດລົມນີ້ຈະວ່າດີເນາະນ້ອງຕາເນາະ. ແມ່ນ. ຄືຊິນອນຫຼັບດີພີ່ນ້ອງເອີຍ. ອັນນີ້ນ້ອງວ່ານອນແບບຮ້ອນໆເດ້ ເພາະວ່າບໍ່ມີພັດລົມ. ຢາກໄດ້ຢູ່ບໍ່ພັດລົມ? ຢາກໄດ້. ຢາກໄດ້ຢູ່ເນາະ. ພີ່ນ້ອງເອີຍ ຢາກໄດ້ຢູ່ບໍ່ພັດລົມນ້ອງຕາ? ຢາກໄດ້. ຫາກບໍ່ມີຄົນຊື້ໃຫ້ເນາະ. ແມ່ນ. ບໍ່ມີຜູ້ຊື້ໃຫ້. ເວລານອນກາງຄືນນີ້ຮ້ອນໆ ນ້ອງວ່າພີ່ນ້ອງເອີຍ ເພາະວ່າບໍ່ມີພັດລົມ ຊ່ວງນີ້ກໍແມ່ນລະດູການອາກາດຮ້ອນ. ກາງຄືນກໍຮ້ອນແຮງຢູ່ບໍ່? ຮ້ອນແຮງຢູ່. ນ້ອງນອນກັບໃຜ? ນອນຄົນດຽວ. ໃນເຮືອນນ້ອງນີ້ຈັກຄົນນີ້? ສີ່ຄົນບໍ່? ຫ້າຄົນ. ຫ້າຄົນ. ໂອ້ ພີ່ນ້ອງເອີຍ. ພາະວ່າອາກາດຮ້ອນຄືນ້ອງວ່າຫັ້ນແຫຼະ. ຈັກໂມງນ້ອງນອນແຕ່ລະຄືນນະ? 10 ໂມງ. ເຮັດຫຍັງ ລົມຜູ້ບ່າວບໍ່? ບໍ່. ນອນຫຼັບ 10 ໂມງ. ເພື່ອມັນຮ້ອນ ເພື່ອຊິນອນຫຼັບເນາະ. ປະຕູອັດຕະໂນມັດ. ອໍ ນ້ອງຊາຍ ນ້ອງຊາຍອັດບໍ່? ເອີ ເປີດໂລດ ເປີດແນ່ຈັ່ງ ເອີ ມັນກໍຕັດລະຜິດອະ. ຫຼັງກໍກັນຊາກມັນລັອກ. ອັນນີ້ຄືຊິແມ່ນບ່ອນນອນນ້ອງຕາ ອັນນີ້ເພິ່ນບໍ່ມີພັດລົມ. ໃຜໃຈດີກໍ ໃຜນອນນອກ ໃຜນອນນອກ? ແມ່. ອໍ ນ້ອງນອນໃນບໍ່? ອໍ ແຮ່ງຊິຮ້ອນເດ້ເນາະ. ເອົາຫຍັງຫວີເວລາຮ້ອນ? ບໍ່ໄດ້ຫວີບໍ່? ບໍ່. ຮ້ອນກໍນອນແບບຮ້ອນແຫຼະ ເພາະວ່າ ຄັນຄືທາງເຮົານີ້ນອນບໍ່ຫຼັບ ນອນບໍ່ໄດ້ ເພາະວ່າລຶ້ງເຄີຍແລ້ວ ລຶ້ງເຄີຍໃຊ້ພັດລົມເດ້. ຄືຊຸນ້ອງບໍ່ເຄີຍໃຊ້ກະແລ້ວໄປ ແບບເຄີຍເລີຍ. ປັບໂຕກໍງ່າຍເນາະ. ອັນນີ້ຊຸມເຮົາເຄີຍໃຊ້ພັດລົມ ພີ່ນ້ອງເອີຍ. ໃຜໃຈດີກໍຊື້ພັດລົມໃຫ້ນ້ອງແດ່ເດີ ພີ່ນ້ອງເອີຍ ຈັກອັນໜຶ່ງ ພໍໄດ້ໃຫ້ນ້ອງຕານອນເຢັນໆ ສະບາຍໆ ຈັກເທື່ອ. ໄດ້ອັນໜຶ່ງກໍພໍແລ້ວເນາະ. ມີຂາຍບໍ່ຢູ່ບ້ານນ້ອງພັດລົມ? ບໍ່ມີ. ຂາຍແຕ່ຢູ່ເມືອງ. ລະຫວ່າງເຂົ້າເມືອງກັບໄປເມືອງຕາໂອ້ຍນະ ບ່ອນໃດໄກ ບ່ອນໃດໄກ? ໄກເມືອງຕາໂອ້ຍ. ໄກເມືອງຕາໂອ້ຍ ແຕ່ວ່າຍາກແຕ່ຢູ່ພູຕາຍົງນີ້ເນາະ. ແຕ່ມັນໂຄ້ງຫຼາຍ. ແມ່ນໆ ພີ່ນ້ອງເອີຍ ດຽວນີ້ເຂົາກໍແປງເສັ້ນທາງ. ຄືເຫັນນ້ອງໄປຕາດມື້ກ່ອນນີ້ ຕາດທາງໃດ? ຕາດດູບ. ຢູ່ໃສ? ຢູ່ເມືອງຕາໂອ້ຍບໍ່? ແມ່ນ. ໄກບໍ່ຕອນນີ້ເຈົ້າວ່າ ໄກບໍ່? ບໍ່ໄດ້ໄກປານໃດ. ໂອ້ ຄັກເນາະ ຕາດເນາະ. ມີເວລາໄດ້ຢາກໄປ. ທຳມະຊາດຄັກອີ່ຫຼີເລີຍ. ຫຼາຍຄົນເຂົ້າໄປ. ມີຄົນແບບໄປນັ່ງແບບແກ່ງລ່ອງຫຼືບໍ່? ບໍ່ມີ ມີແຕ່ເຂົ້າໄປຫຼິ້ນຊື່ໆ. ກິນເຂົ້າທ່ຽງແລ້ວບໍ່ນ້ອງ? ກິນແລ້ວ. ຢ້ານວ່າບໍ່ກິນເຂົ້າທ່ຽງ. ໄດ້ອາຫານບໍ່ກິນ? ຕົ້ມໝີ່ກິນ. ກິນຕົ້ມໝີ່ກໍແຊບແລ້ວ. ອາຫານຫຼັກພີ່ນ້ອງເອີຍ. ກິນກັບໃຜເຂົ້າທ່ຽງ? ກິນຜູ້ດຽວບໍ່ ຫຼືກັບນ້ອງ? ອາຫານຫຼັກໆ ຍາມນີ້ຊຸມນ້ອງກິນຫຍັງ? ໝີ່. ຕົ້ມໝີ່. ອາຫານຫຼັກໆ ທີ່ແບບຫາໄດ້ຈາກທຳມະຊາດຫັ້ນນະ ຢູ່ບ້ານນ້ອງນີ້ຫາແບບ ໜໍ່ໄມ້ບໍ່? ໜໍ່ໄມ້ ໜໍ່ໄມ້ ຫຼືປາ ຫຼື ປາ. ອໍ ປາ. ເອີ ເພາະວ່າບ້ານນ້ອງນີ້ໃກ້ເຊເນາະ. ບໍ່ໄດ້ໃກ້ປານໃດ ໄກເຕີບເນາະ. ຍ່າງລົງກໍເມື່ອຍເຕີບ. ຢູ່ພູພຸ້ນເຕ ພູຕາຍົງພຸ້ນເຕ ບ່ອນເຂົາຫານ. ອໍ ໃຜໄປຫານ້ອງຕາ ນ້ອງບໍ່? ຂ້ອຍ. ອໍ ໂອ້ ໄປເຮັດອະໄລຕຶກແຫ? ສັດ. ເອີ ໄປສອນເອົາ. ອໍ ອາຫານຫຼັກໆ ກໍຄືປາເນາະ ຄືອາຫານຫຼັກໆ ຂອງນ້ອງຫຍັງເກາະມື້ກີ້ນີ້? ໝີ່. ຂອງນ້ອງສາວ ນ້ອງແສດ ນ້ອງແສດ ນ້ອງເຈັດ ນ້ອງແສດນະຄັບ. ອີ່ຫຍັງເກາະອາຫານຫຼັກເພິ່ນ? ໜໍ່ໄມ້. ບໍ່ແມ່ນ ເບິດແລ້ວໜໍ່ໄມ້ເພິ່ນໜ້ອຍ. ເອີ ຂຽດ ຂຽດ ຂຽດ. ບໍ່ມີບ່ອນສອນບໍ່ ແຖວບ່ອນນ້ອງນີ້ ເຂົາສອນຂຽດນຳໜ້າຫັ້ນນະ ບໍ່ມີເນາະ. ສະແດງວ່າມີແຕ່ປາເນາະ ແມ່ນ ຫຼັກໆ. ໃຄຢູ່ກິນປາ ສົມພໍຈັ່ງງາມຂຶ້ນເນາະ. ປາ ພໍຈັ່ງງາມຈັ່ງຂາວ. ກິນປາຫຼາຍເດ້. ຢູ່ເຮືອນນ້ອງມີຈັກຄົນເນາະ? ຫ້າຄົນ. ຫ້າຄົນເນາະ. ລູກສາວກົກກິນໄດ້ບໍ່ໄທ? ແມ່ນ. ຊິນ້ອງເຮັດໄຮ່ບໍ່? ຜູ້ໃດຖາງ? ຮະ? ຜູ້ໃດໄປຖາງໄຮ່? ຜູ້ໃດຖາງໄຮ່? ແມ່. ແມ່ກັບນ້ອງ. ກວ້າງບໍ່ຊະນ້ອງຖາງໄຮ່? ບໍ່. ຢູ່ໃສ? ຢູ່ພູພຸ້ນ. ຢູ່ພູ. ບັດຮອດຍາມສັກໄຮ່ເດ້ຊະ ຊິນ້ອງກັບແມ່ບໍ່ສັກ? ສອງຄົນ. ຍາມໃດ ເດືອນໃດ? ເດືອນ 5. ເດືອນ 5 ເດືອນ 6 ບໍ່? ເດືອນ 5 ເດືອນ 6 ນະ. ຢູ່ໃສໄຮ່ນ້ອງນະ ໄກບໍ່? ໄກ. ໂອ້ເນາະ ຍາກເນາະ ບໍ່ມີ ສັກໄຮ່ຫູດເຂົ້າຄືຊິຄັກເນາະ. ແມ່ນ. ບັນຍາກາດຍາມຝົນພີ່ນ້ອງເອີຍ. ບໍ່ມີຜູ້ຊາຍແບບບໍ່ມີຫົວໜ້າຄອບຄົວວ່າຊັ້ນປະພີ່ນ້ອງ. ເພາະວ່ານ້ອງເພິ່ນບໍ່ມີພໍ່ເນາະ. ເຂົ້າກຸ້ມຢູ່ບໍ່? ບໍ່ກຸ້ມ. ເອີ ບໍ່ກຸ້ມເລີຍເຮັດໄຮ່ພີ່ນ້ອງເອີຍ. ປີໜຶ່ງຈັກສອບ? 10 ປາຍ. ສອງຄົນເຮັດ ໄດ້ບັດ 10 ປາຍ. ໄດ້ບໍ່ 2 ເດືອນກິນນະ? 3-4 ເດືອນ. ບໍ່ສູ້ກິນຊະແລ້ວ ບໍ່ໄດ້ ບໍ່ກິນເຂົ້າບໍ່ຫຼາຍສະແດງວ່າເນາະ. ຄັນຍາມເຂົ້າເບິດໄດ້ຊະ ເຮັດໄດ້ຊະ ຊື້ ຊື້ເອົາ. ຊື້ເພື່ອຊິຫາເງິນອີກມາຊື້ເຂົ້າກໍຍາກເນາະ. ແມ່ນພີ່ນ້ອງເອີຍ ອາໄສຮັບຈ້າງຂູດຢາງໂບງໄດ້ສົງໄສ ໄດ້ມື້ໜຶ່ງເທົ່າໃດນ້ອງຕາ ຂູດຢາງໂບງ? ແສນໜຶ່ງ. ມື້ລະແສນພີ່ນ້ອງເອີຍ ເພື່ອຊິໄດ້ແສນໜຶ່ງເມື່ອຍເຕີບເລີຍເນາະ. ແມ່ນ. ບໍ່ມີທາງຫາເດ້ບ່າວໄທ. ແມ່ນ. ຈຳເປັນ ຢູ່ໃນເຮືອນເພິ່ນກໍບໍ່ມີແຮງງານຜູ້ຊາຍແດ່ ຄືບໍ່ຫາລູກເຂີຍມາຊ່ອຍວຽກແມ່? ບໍ່ ມີໃຜເອົາເດ້. ບໍ່ມີໃຜເອົາ. ວ້າ ພີ່ນ້ອງເອີຍ ແມ່ນອີ່ຫຼີບໍ່? ຈັກສອບໜຶ່ງນ້ອງຂູດມື້ໜຶ່ງ ໄດ້ປະມານຈັກສອບນ້ອງ? ສີ່ຫ້າສອບ. ສີ່ຫ້າສອບ ປະມານຈັກໂລ? 100 ປາຍ. ໂລເທົ່າໃດເຂົາຈ້າງ? ໂລ 800. ໂລ 800. ແປດໜຶ່ງແປດ ແປດສອງ 18. ກໍຖືວ່າຖືກຢູ່ເດ້ພີ່ນ້ອງເອີຍ ຄັນຮອດໂລລະພັນນີ້ຄືຊິໄດ້ຫຼາຍເນາະນ້ອງຕາເນາະ. ໂລພັນ 10 ໂລກໍ 10 ພັນ ກໍຖືວ່າໄດ້ປະມານສະເລ່ຍປະມານ 50 ໂລບໍ່ນ້ອງວ່ານະ ຮອດບໍ່? 100 ປາຍ. 100 ປາຍໂລ. ໄດ້ແສນປາຍມື້ໜຶ່ງ. ບາງຄົນ ປະມານແສນປາຍ ປະມານແສນປາຍເນາະ ຜູ້ໃດຂູດເກັ່ງໆແດ່ກໍປະມານໄດ້ 2 ແສນ. ຄືນ້ອງຕາຂູດໄດ້ມື້ລະແສນ ແສນປາຍເນາະ ເອົາເງິນໄປເຮັດຫຍັງບັດນີ້ ໄດ້ເງິນມາເນາະ ໄປຊື້ຫຍັງ? ຊື້ເຄື່ອງກິນ. ຊື້ເຄື່ອງກິນ. ຊື້ໝີ່ຕົ້ມ. ໝີ່ ຄັນເວລາກິນໝີ່ກໍກິນເບິດເຮືອນບໍ່? ແມ່ນ. ຈັກຫໍ່ຊັ້ນຕົ້ມໃນເບິດເຮືອນກິນສີ່ຫ້າຄົນນີ້? ສາມຫໍ່. ສາມຫໍ່ເນາະ ສີ່ຫ້າຄົນສາມຫໍ່. ຊຸມອ້າຍກິນກັນຍັງສອງຫໍ່ສາມຫໍ່ແລ້ວຜູ້ດຽວເນາະ ເວົ້າໄດ້ເນາະ. ແມ່ນ ເກົາໄກ່ນີ້ສາມຫໍ່ຜູ້ດຽວລາວແລ້ວ ກິນຫຼາຍ. ເຂົ້າບໍ່ນີ້ນ້ອງຕາ? ເຂົ້າ. ເຂົ້າຫຍັງ ເຂົ້າໄຮ່ຫຼືວ່າເຂົ້າສານຫຼືເຂົ້າເຈົ້າ? ເຂົ້າໄຮ່. ເຂົ້າຍັງບໍ່ໄດ້ສີຕິ? ເຂົ້າສານບໍ່ຫຼືເຂົ້າເປືອກ? ເຂົ້າຂາວໆເນາະ ເຂົ້າສີແລ້ວບໍ່? ຍັງ. ເຂົ້າໄຮ່ຊຸນ້ອງເອງຕິ ຫຼືວ່າເອົາມາຂໍນຳພີ່ນ້ອງ? ເຂົ້າໄຮ່ພວກເຂົາເອງ. ອໍ ຍັງສອບດຽວ. ຍັງສອບດຽວນີ້ແຫຼະ. ພໍດີເບິດແລ້ວເບິດເລີຍເນາະ. ເຮັດແນວໃດບັດເບິດເຂົ້ານີ້ເອົາ? ຊື້. ຊື້ເອົາ. ໄດ້ກໍຄືໄປຂູດຢາງໂບງມາໄດ້ເງິນແລ້ວ ສອງແມ່ລູກລະບວກໃສ່ກັນແລ້ວໄປຊື້ເຂົ້າ. ໂອ້ ເປັນຫຍັງເຂົ້າກິໂລ ຈັກໂລໜຶ່ງເທົ່າໃດລະເຂົ້າເນາະ ບ່າວໄທເນາະ? ແມ່ນ ມັນ 20 30 ພຸ້ນໄປຈັກ. ເທື່ອໜຶ່ງນ້ອງຊື້ໄດ້ຈັກໂລ ໄປຊື້ເທື່ອໜຶ່ງ? ຊື້ເປັນສອບເລີຍ. ເປັນສອບເລີຍ. ໂອ້ ສອບເທົ່າໃດ 7 ແສນບໍ່ 8 ແສນເນາະ. 8 ແສນ. ຢາກໄດ້ຢູ່ບໍ່ເຂົ້າສານ ຄັນມີຄົນຊື້ໃຫ້? ຢາກໄດ້. ເຂົ້າກິນເຂົ້າຫຍັງເນາະ. ບາງເທື່ອຜູ້ໃຫຍ່ໃຈດີເພິ່ນຜ່ານມາເຫັນພີ່ນ້ອງເອີຍ ຊື້ເຂົ້າໃຫ້ນ້ອງແດ່ຈັກສອບໜຶ່ງ. ສອບໜຶ່ງນີ້ກຸ້ມໄດ້ບໍ່ 2 ເດືອນນ້ອງລະ? ກຸ້ມ ປະມານນັ້ນແຫຼະ. ກໍຜ່ອນຜັນບັນເທົາຢູ່ເດ້ພີ່ນ້ອງເອີຍ ເພາະວ່າຄົນບໍ່ຫຼາຍນະ. ອີກຢ່າງກໍມີເດັກນ້ອຍແດ່ເນາະ ມີແຕ່ນ້ອງຕາໃຫຍ່ໆແດ່ຜູ້ດຽວພີ່ນ້ອງ ກັບແມ່ເພິ່ນ. ນ້ອງກໍຫາເອົາລູກ ເອົາຜົວ ແລ້ວກໍເອົາລູກເຂີຍມາໃຫ້ແມ່ ກໍເຮັດວຽກຢູ່ນີ້. ຈັກໃຜຊິມາເອົາ ບໍ່ມີຄົນເອົາ. ອັນນີ້ກໍຍາກແລ້ວ ຍາມຊັກໄຮ່ກໍບໍ່ມີຜູ້ຊາຍເນາະ. ຊັກສອງແມ່ລູກ ຫົດເຂົ້າກໍສອງແມ່ລູກ ວາດນີ້ ແກ່ເຂົ້າມາແຕ່ພູກໍສອງແມ່ລູກບໍ່? ແມ່ນ. ຫາລູກເຂີຍກະບໍ່ມີເພິ່ນວ່າພີ່ນ້ອງເອີຍ ບໍ່ມີຄົນມາແຕ່ງ. ບໍ່ແມ່ນຄ່າດອງແພງໂພດບໍ່? ບໍ່. ບໍ່ແພງ. ເທົ່າໃດ 10 ລ້ານບໍ່ ຫຼື 20 ລ້ານ? 30. 30 ລ້ານ ບໍ່ຕ້ອງເອົາຫຼາຍ 30 ລ້ານເນາະ. ກັບງົວໂຕໜຶ່ງເນາະ ນ້ອງຕາເນາະ. ແມ່ນ. ພີ່ນ້ອງເອີຍ ຜູ້ບ່າວໄທກໍເອົາໄດ້ບໍ່? ເອົາໄດ້. ບ່າວໄທ ບ່າວລາວ ບ່າວຕ່າງປະເທດ ໄດ້ເບິດບໍ່? ໄດ້ເບິດ. ຄືນ້ອງວ່າແຫຼະພີ່ນ້ອງເອີຍ ມັນບໍ່ມີແຮງງານກໍຍາກໆແຫຼະເນາະ ເວົ້າໄດ້ເນາະ. ແມ່ນ. ຂາດຜູ້ຊາຍ ຂາດຜູ້ນຳ ກໍຊິເວົ້າໄດ້ ຫົວໜ້າຄອບຄົວ ເພາະວ່າເພິ່ນກໍຍ້າຍມາຢູ່ບ້ານນີ້ຫາກະປີໜຶ່ງເນາະ. ໄດ້ແລ້ວບໍ່ປີໜຶ່ງ? 2 ປີ. 2 ປີແລ້ວເນາະ. ເພິ່ນຍ້າຍມາຈາກເມືອງຕາໂອ້ຍພີ່ນ້ອງ ແຂວງສາລະວັນ ຍ້າຍມາຢູ່ເມືອງນອງ ສະຫວັນນະເຂດພີ້ ແຕ່ວ່າມັນເປັນຊາຍແດນຕິດຈອດ ແລ້ວກໍໃກ້ກັນແດ່. ນ້ອງມັກຜູ້ບ່າວ ມີສະເປັກນ້ອງບໍ່? ສະເປັກແບບ ບໍ່ມີ. ແບບນັ້ນແບບນີ້ ບໍ່ມີເລີຍ. ແບບໃດກໍມັກໄດ້. ຂີ້ເລ່ໆແບບຊຸມອ້າຍນີ້ກໍມັກຢູ່ບໍ່? ສົມມຸດວ່າ ສົມມຸດ ເອົາເບິດ. ເອົາເບິດເນາະ. ອາຍຸປະມານສ່ຳໃດຜູ້ບ່າວ ຄັນວ່າຊິເປັນແຟນເປັນຄູ່ເປັນຄອງ? 20 ປາຍປີ. 20 ປາຍປີຂຶ້ນໄປ. ສະແດງວ່າບໍ່ມັກເດັກນ້ອຍອາຍຸນ້ອຍກວ່າເນາະ. ແມ່ນ. ສະແດງວ່າມັກຜູ້ໃຫຍ່ຢູ່ ມັກຜູ້ໃຫຍ່ຂຶ້ນໄປພີ່ນ້ອງ. ເປັນຫຍັງຄືບໍ່ມັກເດັກນ້ອຍຫຼືໄວລຸ້ນເນາະ? ບໍ່ມັກ. ບໍ່ມັກ. ຢ້ານເຂົາບໍ່ຈິງໃຈບໍ່? ແມ່ນ. ເອົາໄປບາງເທື່ອເຂົາຢາກໄປຫຼິ້ນໄປທ່ຽວອີກເນາະ ເພາະວ່າຍັງນ້ອຍຢູ່ພີ່ນ້ອງເອີຍ. ຄັນເອົາຜູ້ໃຫຍ່ອາຍຸ 20 ປາຍປີຂຶ້ນໄປກໍຖືວ່າຄືຊິເປັນຄອບເປັນຄົວຢູ່ ເຂົາເຈົ້າຢາກເຊົາຫຼິ້ນເຊົາທ່ຽວແລ້ວບາງຄົນພີ່ນ້ອງເອີຍ. ເປັນຈັ່ງໃດດຽວນີ້ ຜູ້ບ່າວບໍ່ໄດ້ຂຶ້ນມາຫຼິ້ນນຳບໍ່? ບໍ່. ບໍ່ຮູ້ວ່າເປັນຍ້ອນຫຍັງເນາະ ບໍ່ແມ່ນນ້ຳມັນແພງບໍ່ເນາະ? ບໍ່ເຄີຍ. ຄັນມີອັນ ສົມມຸດວ່ານ້ອງມີຜູ້ບ່າວນີ້ ຂຶ້ນລົມຢູ່ເຮືອນເລີຍບໍ່ນ້ອງ? ບໍ່. ລົມຢູ່ໃສ ຢູ່ທາງ? ແມ່ນ. ແຖວໂຮງຮຽນ. ສ່ວນຫຼາຍເວົ້າກັນຫຍັງກັນ ຄັນລົມກັບຜູ້ບ່າວ ຄັນຜູ້ບ່າວເຂົາມາລົມ ເຂົາຖາມຫຍັງແດ່? ຄັບ. ເວົ້າພື້ນກັນເລີຍ. ຖາມແຕ່ແບບທົ່ວໆໄປເນາະ. ຢ້ານວ່າຂ້ອຍມັກເຈົ້າແຮງ ເຈົ້າມັກບໍ່ ຊິມາແຕ່ງເລີຍຈັ່ງຊັ້ນຈັ່ງຊີ້ ຖາມຄ່າດອງ ເຂົາຍັງບໍ່ໄດ້ຖາມບໍ່? ບໍ່. ຄືນ້ອງຄິດວ່າປະມານຄົບກັນດົນປານໃດ ຈັ່ງສາມາດແບບແຕ່ງງານກັນ ຫຼືວ່າເປັນແຟນກັນດີໆ? ບໍ່ຮູ້ຄືກັນ. ບໍ່ຮູ້. ລົມດົນບໍ່ຮູ້ເລີຍ ດົນຫຼືບໍ່ດົນກໍບໍ່ຮູ້ເນາະ. ຖ້າພ້ອມເມື່ອໃດກໍເອົາເລີຍ. ຄືອ້າຍເຫັນບາງຄົນເຂົາລົມກັນບໍ່ຮອດອາທິດໜຶ່ງກໍແຕ່ງງານກັນເລີຍ. ມີຄືກັນ. ມີບໍ່? ມີ. ຄືນ້ອງນີ້ປະມານສ່ຳໃດ ຕາມນ້ອງຄິດວ່າ ເອົາ ລົມແລ້ວຈັ່ງຊິແຕ່ງງານກັນ ປະມານຈັກເດືອນຈັກປີຕາມວ່າ? 6-7 ເດືອນແຫຼະ. 6-7 ເດືອນແລ້ວເອົາເລີຍ. ແມ່ນ. ອໍ ຕາມລົມເຂົ້າໃຈກັນເນາະ. ມັກຄົນແບບໃດ ແບບຊື່ສັດບໍ່ ຫຼືວ່າມັກແປກດິນມາທ່ຽວ? ມັກຄົນຊື່ສັດ ກັບສັດຊື່ຫັ້ນແຫຼະເນາະ ຄືກັນເນາະ ຊື່ສັດ ສັດຊື່ເນາະ. ພີ່ນ້ອງເອີຍ ກໍຖືວ່ານ້ອງເພິ່ນວ່າກະເລື່ອງອາຍຸກໍມີແຕ່ 20 ປາຍປີຂຶ້ນໄປເນາະ ບໍ່ມັກອາຍຸນ້ອຍກວ່າ. ຄືນ້ອງດຽວນີ້ກໍໄດ້ບໍ່ 18 ປີ 19 ປີ? 16. 16 ປີ ພີ່ນ້ອງເອີຍ. ຄັນໄດ້ຜົວຊິເອົາລູກຈັກຄົນເນາະ? ປະມານເນາະ ກະວ່າຊິເອົາລູກຈັກຄົນ? ສອງຄົນພໍ. ສອງຄົນພໍເນາະ ບໍ່ເອົາຫຼາຍເນາະ. ຢ້ານລ້ຽງເຂົາບໍ່ກຸ້ມໃນສະໄໝຊຸມື້ນີ້ ພີ່ນ້ອງ. ເອົາຍິງກັບຊາຍເລີຍພໍເນາະ. ແມ່ນ. ໂອ້ ພີ່ນ້ອງເອີຍ ນັ່ງໄປກໍຮ້ອນໄປ ຮ້ອນນີ້ເດ້ເນາະ ບ່າວໄທເນາະ. ແມ່ນ. ຄັນມີພັດລົມເປີດຄືຊິດີ ພີ່ນ້ອງເອີຍ. ບໍ່ມີພັດລົມ. ໂທລະທັດຍັງເບິ່ງໄດ້ບໍ່? ໄດ້. ພັດລົມຈະຕາຍແລ້ວ ຕາຍແລ້ວຕິພັດລົມ. ແມ່ນບໍ່ພັດລົມນະ? ພັດລົມຕາຍແລ້ວເນາະ. ຕາຍແລ້ວ. ສະແດງວ່າບໍ່ມີເລີຍເດ້ນີ້ ພີ່ນ້ອງເອີຍ. ເຂົ້າກໍຊິເບິດກິນແລ້ວ ຍັງເຂົ້າເປືອກສອບໜຶ່ງ. ພັດລົມຊິເປີດເຢັນໆກໍບໍ່ມີ ພີ່ນ້ອງເອີຍ ເພາະວ່າຫາເງິນມາ ຫຼືວ່າໄດ້ເງິນກະໄປຊື້ເຂົ້າເນາະ ນ້ອງຕາເນາະ. ແມ່ນ. ຊິເອົາໄປຊື້ແນວອື່ນກໍບໍ່ພໍຊິໄດ້ຊື້ ພີ່ນ້ອງເອີຍ ຕ້ອງອາໄສແບບຂາຍມັນຂາຍຫຍັງເປັນລະດູການ. ສົມມຸດວ່າໄປຊື້ເຂົ້າແຕ່ລະເທື່ອນີ້ ນ້ອງບໍ່ໄປຊື້ ນ້ອງໄປຊື້ເອງບໍ່ ຫຼືວ່າເຂົາໄປ ຊື້ເອງ? ໂອ້ ຖືວ່າເກັ່ງເຕີບເດ້ ຄົນໄປພຸ້ນນະ ພີ່ນ້ອງເອີຍ ໄປແກ່ເອງມາເລີຍເນາະ ຢູ່ເມືອງພຸ້ນ. ນ້ອງໄປກັບໃຜ? ໄປກັບໝູ່. ຄືບໍ່ໄປຊື້ຢູ່ຕາໂອ້ຍພຸ້ນ? ມັນໄກ. ຍາກບືນພູເນາະ. ເພື່ອແກ່ເຂົ້າມານີ້ ໂອ້ ຕາຍ. ບໍ່ ຄັນແລ້ວເສັ້ນທາງໂຕເຂົາເຈົ້າເຮັດໃໝ່ນີ້ ຄືຊິຄັກຢູ່ເນາະ ເສັ້ນທາງສະບາຍຢູ່. ໄປມາກໍຊິສະບາຍແລ້ວ. ພີ່ນ້ອງເອີຍ ກະຢ້ຽມຢາມຖາມຂ່າວນ້ອງສາວສຸລິຕາເພິ່ນກະຫຼາຍແລ້ວ ພີ່ນ້ອງເອີຍເນາະ. ກະຄືນ້ອງວ່າຫັ້ນແຫຼະ ຜູ້ບ່າວສີລົມກໍບໍ່ມີ ພີ່ນ້ອງເອີຍ ພັດລົມກໍບໍ່ມີ ເຂົ້າກໍບໍ່ມີ ພີ່ນ້ອງເອີຍ ຍັງສອບດຽວເຂົ້າກໍໄດ້. ເພິ່ນວ່າ ຖ້າວ່າມີຜູ້ໃຫຍ່ໃຈດີ ຫຼືວ່າຜູ້ຢາກສະໜັບສະໜູນນ້ອງເພິ່ນກະສາມາດຊັບພອດນ້ອງໄດ້ເດີ ພໍ່ແມ່ພີ່ນ້ອງເນາະ. ກະມາຮອດນີ້ກະບ່າວຜູ້ໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງ ຖືກຫວຍລວຍເລກ. ຖ້າວ່າໜຸ່ມໂສດມາເລື່ອນຄລິບເຫັນນີ້ກະທັກທາຍນ້ອງໄດ້ເນາະ ຈີບນ້ອງໄດ້ ພີ່ນ້ອງເອີຍ. ບາຍບາຍ FC ແດ່.